ສະບາຍດີ ສະບາຍດີເນາະ ຢູ່ກັບທີມງານ SS Auto Service ຢູ່ກັບ BYD S6 ກັບອາການເລັ່ງບໍ່ຂຶ້ນເນາະ ກັບອາການເລັ່ງບໍ່ຂຶ້ນ. ເຮົາສະແກນໂຄດ ຂຶ້ນແຕ່ໂຄດ Oxygen Sensor ເນາະ. ນີ້ ອາການລົດຕິດສັ່ນກຶຶກໆໆ ເລັ່ງບໍ່ຢາກຂຶ້ນ ສັ່ນຕຶກໆຢູ່ເນາະ. ເຮົາມາເບິ່ງຄ່າຂອງອອກຊີເຈນໂຕທີໜຶ່ງກັບໂຕທີສອງເນາະ ເຊັນເຊີ 1 ກັບເຊັນເຊີ 2. ເຮົາມາເບິ່ງເນາະ ຄ່າໂຕນີ້ເນາະ ຄ່າໂຕທີໜຶ່ງນີ້ບໍ່ຍອມປ່ຽນນະ ຄ່າໂຕນີ້ນີ້ຈະປ່ຽນເນາະ. ລົດນີ້ເຮົາສະຫຼຸບບັນຫາໃຫ້ກໍຄືແຄັດຕັນເນາະ ຫຼືວ່າແຄັດເສື່ອມສະພາບເນາະ. ຖ້າເປັນແບບນີ້ ວິທີການແກ້ໄຂກໍຄື ຜ່າແຄັດຖິ້ມເນາະ ຈູນປິດໂຄດອອກຊີເຈນເຊັນເຊີ ຮັບປະກັນຈົບ ລົດເລັ່ງໄດ້ປົກກະຕິແນ່ນອນ. ຕອນນີ້ມັນເລັ່ງນະ ໄດ້ແຕ່ 2100 2200 ລອບເນາະ. ຖ້າເປັນແບບນີ້ ຜ່າແຄັດອອກເນາະ ແລ້ວກະຈູນປິດ ຈົບແນ່ນອນ. ດຽວເຮົາທຳການສະເໜີລາຄາລູກຄ້າ ລູກຄ້າເຮັດ ແລ້ວເຮົາຈະມາອັດຄລິບວິດີໂອຕອນຂັ້ນຕອນການຜ່າ ກັບຫຼັງຈາກທີ່ມັນຈົບແລ້ວໃຫ້.